ຄັນເວົ້າເລື່ອງລຳ ແຕ່ສະໄໝແຕ່ກີ້ເນາະ ຢາກໃຫ້ທ່ານເລົ່າສູ່ຟັງເລື່ອງວ່າແຕ່ກີ້ນີ້ ລຳນີ້ແມ່ນຈະບັນລະຍາຍກ່ຽວກັບເລື່ອງຫຍັງ? ສ່ວນຫຼາຍເລື່ອງລຳນີ້ມັນມີຫຼາຍຢ່າງໄດ໋ ເຫັນບໍ່? ໜຶ່ງ ເພິ່ນຊິເວົ້າວ່າບັນລະຍາຍເລື່ອງຊີວິດປະຈຳວັນ. ເລື່ອງຊີວິດປະຈຳວັນ ເພາະວ່າຄົນເຮົາແຕ່ກີ້ສ່ວນຫຼາຍເພິ່ນບໍ່ໄດ້ແຕ່ງກ່ອນລຳກໍໄດ້ ເຫັນບໍ່? ຄິດພໍ້ແລ້ວມາລຳອອກໂລດ. ຄິດພໍ້ແລ້ວລຳອອກໂລດ ແລ້ວລຳໃສ່ຊີວິດປະຈຳວັນ ຄືວ່າອອກເມືອໄຮ່ເມືອນາ ກັບມາແຕ່ນາມື້ນີ້ກໍໄດ້ເລົ່າເລື່ອງນັ້ນ ໄດ້ຍາມມື້ແລງມາລຳກໍໄດ້ເວົ້າເລື່ອງລຳຫັ້ນ. ຕໍ່ມາແລ້ວແມ່ນເລື່ອງລົມ ເລື່ອງເພິ່ນໄປລົມສາວ ເລື່ອງຄວາມຮັກ ເພິ່ນກຳລັງໃຊ້ເປັນຜະຫຍາ ແລ້ວເອົາຄວາມລຳ ຄວາມທີ່ຊິເວົ້າຜະຫຍາໃສ່ກັນ ກໍເລີຍເຮັດເປັນຄວາມລຳໃສ່ກັນຊັ້ນນະ. ລາວເວົ້າ ລາວເລື່ອງຜະຫຍາ. ຫຼັງຈາກນັ້ນແລ້ວກໍລຳພື້ນ ບາດນີ້ ລຳພື້ນ ລຳພື້ນຄືວ່າລຳເລື່ອງປະຫວັດສາດ ເລື່ອງບ້ານເລື່ອງເມືອງ ຊັ້ນນະ. ມັນມີສາມສີ່ແນວຈັ່ງຊີ້ລະ. ຊັ້ນເວົ້າເລື່ອງໝໍລຳນີ້ ເພາະວ່າຢູ່ບ້ານເຮົານີ້ ລຳນີ້ມັນມີລຳແຕ່ເໜືອຕະຫຼອດໃຕ້ ມັນມີຫຼາຍເນາະ. ຊັ້ນໝໍລຳນີ້ສາມາດນີ້ຊິລຳໄດ້ທຸກໆລຳ ຫຼືວ່າແຕ່ເໜືອຕະຫຼອດໃຕ້ນີ້ໄດ້ດີໝົດມີບໍ່? ມີກໍສ່ວນໜ້ອຍ. ສ່ວນໜ້ອຍແມ່ນບໍ່? ມີກໍສ່ວນໜ້ອຍ. ເພາະວ່າໝໍລຳນີ້ນະ ພື້ນບ້ານນີ້ ຄັນຊິໃຫ້ມັນຖືກຕ້ອງຕາມຫຼັກມັນແທ້ໆຫັ້ນ ຄັນລຳສາລະວັນກໍຕ້ອງແມ່ນຄົນສາລະວັນ ມັນຈັ່ງແມ່ນຖືກຄຳ. ລຳສີທັນດອນມັນກໍຕ້ອງແມ່ນຄົນທາງເມືອງໂຂງ ທາງໃຕ້ພຸ້ນແຫຼະ. ລຳຄອນສະຫວັນມັນກໍຕ້ອງແມ່ນຄົນສະຫວັນຊີ້ນະ. ແມ່ນໆ. ລຳສະຫວັນ ລຳຜູ້ໄທ ຈັ່ງເຂດສະຫວັນນະເຂດ ລຳມະຫາໄຊ ຈັ່ງຊີ້ແຫຼະ. ຄືລຳເງິມຈັ່ງຊີ້ ເງິມມັນກໍຕ້ອງແມ່ນເຂດວຽງຈັນຂຶ້ນໄປຫັ້ນພຸ້ນລະ. ແມ່ນໆ. ຈະເອົາຄົນປາກເຊມາລຳນີ້ກໍໄດ້ຢູ່ ແຕ່ວ່າມັນຫາກບໍ່ຄືຄັກ. ແມ່ນ ໝາຍຄວາມວ່າເຮົາຟັງນີ້ເຮົາຮູ້ໂລດແມ່ນບໍ່? ຮູ້ແລ້ວເວີຍ. ຜູ້ເຂົ້າໃຈຄືຜູ້ຂ້ານີ້ ຊິແມ່ນເອົາຄົນໃສມາລຳກໍໄດ້ ຮູ້ ແມ່ນຮູ້ໂລດໄດ໋. ແມ່ນ ແມ່ນໆ ເພາະວ່າຄັນຊິວ່າແລ້ວກໍໝາຍຄວາມວ່າ ເລື່ອງພາສາ ຫຼືວ່າເລື່ອງສຳນຽງນີ້ ກໍແມ່ນສຳຄັນ ທີ່ວ່າເລື່ອງລຳນີ້ມັນກໍເປັນຈຸດສຳຄັນເນາະ ທີ່ວ່າຊ່ອຍໃຫ້ເລື່ອງລຳແຕ່ລະທ້ອງຖິ່ນເນາະ. ແມ່ນໆ. ຫາກໄດ້ຢູ່. ແມ່ນ. ຫາກໄດ້ຢູ່ ຜູ້ໃດລຳກໍພໍມັນຄືກໍໄດ້ຢູ່ ແຕ່ວ່າຫາກໃຫ້ຖືກອີ່ຫຼີຕາມສຳນຽງມັນແທ້ໆ ກໍເປັນຄົນທ້ອງຖິ່ນ. ແມ່ນ ເພາະວ່າທຳນອງມັນເກີດອອກມາຈາກສຳນຽງຄົນທ້ອງຖິ່ນເນາະ. ແມ່ນແຫຼະ ແມ່ນແຫຼະ. ຂອບໃຈຫຼາຍໆທີ່ໄດ້ເລົ່າເລື່ອງປະຫວັດໂດຍສັງເຂບໃຫ້ຟັງເນາະ. ຄືຂ້າພະເຈົ້າ ແລະກໍຫຼາຍໆຄົນທີ່ວ່າຟັງຢູ່ນີ້ ອາດຈະບໍ່ທັນຮູ້ເລື່ອງຄວາມເປັນມາກໍມີ ຊັ້ນເອົາໄປ. ສະບາຍດີພໍ່ແມ່ພີ່ນ້ອງເຮົາຊາວລາວເຮົາທັງໃນ ແລະທັງນອກເນາະ. ອັນນີ້ຄືໝໍລຳຄຳພາ ອິນທິສານ. ຂໍໃຫ້ຮັກໃຫ້ແພງກັນເດີ ຢູ່ຕະຫຼອດໄປ ຢູ່ທາງໃຕ້ທາງເໜືອ ທາງນອກທາງໃນ ເຮົາກໍລ້ວນແລ້ວຕັ້ງແຕ່ລາວອັນດຽວກັນ ແລະກໍຢ່າສູ່ລືມສຽງແຄນສຽງລຳລາວເດີ. ອ້າວ ສະບາຍດີ. ຂອບໃຈຫຼາຍໆ. ບ່ອນໃດຄັນແມ່ນມີດອກເຂົ້າໜຽວ ນັ້ນຍັງມີດອກຄົນປັ້ນ, ບ່ອນມີແຄນມີຄົນເປົ່າ ບ່ອນນັ້ນເຮົາດອກແນ່ແລ້ວ ວ່າມີເຊື້ອດອກຊາດລາວເນາະ.